ໃນວັນທີ 17 ມີນາ 2025 ນີ້ ໄດ້ມີກອງປະຊຸມປຶກສາຫາລືການຄຸ້ມຄອງຮ້ານຊື້ຂາຍເຫຼັກເສດ ແລະ ການລ້ຽງສັດຊະຊາຍຢູ່ໃນເທດສະບານເມືອງປາກຊັນ ແຂວງບໍລິຄຳໄຊຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ແສງອະລຸນ ແສງອາພອນ ເລຂາພັກເມືອງປາກຊັນ, ມີບັນດາຕາງໜ້າພະແນກການ, ຂະແໜງການທີ່ກ່ຽວຂ້ອງຈາກແຂວງ ແລະ ຫ້ອງການອ້ອມຂ້າງພາຍໃນເມືອງ ຕະຫຼອດຮອດອຳນາດການປົກຄອງບ້ານພາຍໃນເທດສະບານເມືອງປາກຊັນເຂົ້າຮ່ວມ. ຈຸດປະສົງໃນກອງປະຊຸມຄັ້ງນີ້ກໍເພື່ອເປັນການປຶກສາຫາລືກ່ຽວກັບບັນດາວຽກງານຕ່າງໆ ທີ່ປິ່ນອ້ອມໃນຕົວເມືອງປາກຊັນ, ໂດຍສະເພາະວຽກງານການຄຸ້ມຄອງຮ້ານຊື້ຂາຍເຫຼັກເສດ ແລະ ວຽກງານການຄຸ້ມຄອງສັດລ້ຽງຢູ່ໃນເທດສະບານເມືອງປາກຊັນ, ເຊິ່ງໃນໄລຍະຜ່ານມາ ແລະ ປັດຈຸບັນ ເຫັນວ່າຕົວເມືອງປາກຊັນຍັງບໍ່ທັນມີຄວາມເປັນລະບຽບຮຽບຮ້ອຍ, ສະອາດງາມຕາພໍປານໃດ. ການຈັດສັນຜູ້ປະກອບການຈັດຊື້ເຫຼັກເສດຍັງອາໄສທີ່ພັກເຊົ່າຕາມບ້ານເຮືອນປະຊາຊົນ ເປັນບ່ອນຈັດເກັບວັດຖຸດັ່ງກ່າວ, ເຫັນວ່າຍັງບໍ່ທັນເປັນລະບຽບຮຽບຮ້ອຍ ແລະ ສະອາດງາມຕາ. ການຄຸ້ມຄອງສັດລ້ຽງເປັນປະເພດງົວ, ຄວາຍ ຍັງບໍ່ທັນເປັນລະບຽບຮຽບຮ້ອຍດີ, ຍັງປ່ອຍຊະຊາຍຢູ່ຕາມຕົວເມືອງ, ເຊິ່ງເປັນອຸປະສັກໃຫ້ແກ່ຜູ້ນຳໃຊ້ລົດໃຊ້ຖະໜົນ, ສ່ຽງຕໍ່ການເກີດອຸບັດຕິເຫດສູງ. ດັ່ງນັ້ນ, ກອງປະຊຸມຄັ້ງນີ້ຈຶ່ງໄດ້ປຶກສາກົນໄກການສ້າງຄວາມເປັນລະບຽບຮຽບຮ້ອຍໃນການປະກອບສ່ວນຂອງຜູ້ປະກອບການ, ໂດຍສະເພາະແມ່ນການຄຸ້ມຄອງການເກັບຊື້ຂາຍເຫຼັກເສດຂອງຜູ້ປະກອບການ ແລະ ການປ່ອຍສັດລ້ຽງເປັນປະເພດງົວ, ຄວາຍ ຊະຊາຍຢູ່ຕາມຕົວເມືອງໃນເທດສະບານເມືອງປາກຊັນ. ການຄຸ້ມຄອງວຽກງານດັ່ງກ່າວນີ້ແມ່ນມອບໃຫ້ອົງການພັດທະນາ ແລະ ບໍລິຫານຕົວເມືອງປາກຊັນເປັນໃຈກາງ, ໂດຍສົມທົບກັບຂະແໜງການທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ໃນການຈັດສັນການເກັບຊື້ເຫຼັກເສດ ແລະ ຄຸ້ມຄອງສັດລ້ຽງຂອງປະຊາຊົນ ບໍ່ໃຫ້ປ່ອຍຊະຊາຍຕາມຕົວເມືອງ, ເພື່ອສ້າງເມືອງປາກຊັນໃຫ້ເປັນເມືອງສະອາດ, ສີຂຽວ, ເປັນມິດກັບສິ່ງແວດລ້ອມ ແລະ ເປັນເມືອງທີ່ໜ້າທ່ອງທ່ຽວໃນອະ